ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາພົບກັນມື້ນີ້ກົງກັບມື້ຂຶ້ນ 4 ຄ່ຳ ເດືອນ 3 ພ.ສ. 2568 ກົງກັບມື້ວັນພະຫັດ ວັນທີ 22 ມັງກອນ 2026. ນຳສະເໜີຂ່າວເຊົ້າໃນມື້ນີ້ ອະນຸລັກ ວິລະວົງ ພ້ອມດ້ວຍ ສຸດທິກຽດ ທະວີສຸກ. ເຈົ້າ ສະບາຍດີອະນຸລັກ. ສະບາຍດີຕອນເຊົ້າ ອ້າຍສຸດທິກຽດ. ເຈົ້າ ເປັນຈັ່ງໃດໃນຊ່ວງໄລຍະນີ້? ອາກາດກໍເຫັນວ່າມີການປ່ຽນແປງ ບຶດຮ້ອນ ບຶດເຢັນ ຕອນເຊົ້າອາດຈະເຢັນແດ່ ເຈົ້າ ຄ່ຳມາກໍອາດຈະເຢັນ ຕອນສວຍມາລະຮ້ອນ ຮ້ອນຫຼາຍ ເຊິ່ງເຮັດໃຫ້ຫຼາຍໆທ່ານ ໂດຍສະເພາະຜູ້ເຖົ້າກັບເດັກນ້ອຍ ທີ່ວ່າປັບອຸນຫະພູມນຳບໍ່ທັນ ກໍມີອາການເປັນຫວັດ ເປັນໄຂ້ ເປັນໄອ. ເຈົ້າ ຕິດຕາມນຳກັນ ເພາະວ່າເຫັນຫຼາຍຄົນທີ່ເປັນຫວັດໄລຍະນີ້ນີ້ ມັນແກ່ຍາວ ອາດຈະເປັນເຊື້ອໄວຣັສ ສະນັ້ນຕ້ອງໄດ້ຕິດຕາມເນາະ ດັ່ງທີ່ອ້າຍສຸດທິກຽດວ່າ ຖ້າມີຜູ້ເຖົ້າ ຫຼືວ່າຜູ້ສູງອາຍຸ ເດັກນ້ອຍ ຖ້າວ່າເປັນຫວັດເປັນໄອ ໃຊ້ໄລຍະເວລາດົນເກີນ 3-4 ວັນນີ້ ກໍບໍ່ຄວນເອີ້ນວ່າລະເລີຍ ເຈົ້າ ເນາະ ຕ້ອງໄດ້ພົບແພດພົບໝໍ ບໍ່ຄວນຊື້ຢາມາກິນເອງ ເພື່ອຈະໄດ້ຮູ້ວ່າເປັນຫວັດຍ້ອນຫຍັງ ເປັນໄຂ້ຍ້ອນຫຍັງ ແລ້ວຮັກສາທັນ. ເຈົ້າ ເພາະວ່າໃນຊ່ວງໄລຍະນີ້ກໍເດັກນ້ອຍນັກຮຽນກໍພັກໂຮງຮຽນແດ່ ແລ້ວມີການຫຼິ້ນການກິນ ຫຼືວ່າເດັກນ້ອຍບາງຄົນກໍອາດຈະຮັບປະທານອາຫານ ໂດຍສະເພາະນ້ຳເຢັນ ກະແລັມບໍ່ນະ ເດັກນ້ອຍ ເປັນສິ່ງທີ່ເດັກນ້ອຍມັກ ເຮັດໃຫ້ເກີດອາການແຮ່ງເພີ່ມຂຶ້ນໄວ. ເຈົ້າ ເປັນຫ່ວງເປັນໃຍເລື່ອງຂອງສຸຂະພາບ. ເຈົ້າ ທ່ານຜູ້ຊົມທີ່ເຄົາລົບ ສຳລັບຂ່າວເຊົ້າມື້ນີ້ ພວກເຮົາກໍມີຫຼາຍຂ່າວທີ່ຈະມານຳສະເໜີໃຫ້ທ່ານໄດ້ຕິດຕາມຮັບຊົມ. ເຈົ້າ ເລີ່ມຕົ້ນທີ່ຂ່າວໃນວັນທີ 16 ມັງກອນ 2026 ທີ່ຜ່ານມານີ້ ສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ ຮອງນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມໂຮງງານຜະລິດນ້ຳໝາກໄມ້ຂອງບໍລິສັດ DPS ຫຸ້ນສ່ວນສາກົນຈຳກັດ. ໃນການລົງຢ້ຽມຢາມຄັ້ງນີ້ ປະທານທີ່ປຶກສາໄດ້ລາຍງານປະຫວັດຄວາມເປັນມາ, ວິໄສທັດ ແລະ ສະພາບການດຳເນີນງານ, ແຜນພັດທະນາການຂະຫຍາຍໂຮງງານ ແລະ ວຽກງານທີ່ປິ່ນອ້ອມຂອງສອງບໍລິສັດ ໃຫ້ສະຫາຍຮອງນາຍົກລັດຖະມົນຕີໄດ້ຮັບຊາບ. ບັນດາກິດຈະການດັ່ງກ່າວນັ້ນແມ່ນເປັນການເສີມຂະຫຍາຍກະສິກຳ, ສ້າງຜົນປະໂຫຍດໃຫ້ຊາວກະສິກອນ ແລະ ເປັນການຍົກສູງຊີວິດການເປັນຢູ່ຂອງປະຊາຊົນຢູ່ໃນຊົນນະບົດໃຫ້ນັບມື້ນັບດີຂຶ້ນ. ພ້ອມນັ້ນ ບໍລິສັດກໍໄດ້ມີການລາຍງານຕື່ມວ່າໃນປີ 2023-2024 ແມ່ນສາມາດສົ່ງອອກກາເຟອາຣາບິກາໄດ້ເຖິງ 3,000 ໂຕນ ແລະ ໂຣບັສຕາໄດ້ 2,000 ໂຕນ. ຕໍ່ມາໃນປີ 2024-2025 ແມ່ນສາມາດສົ່ງອອກກາເຟອາຣາບິກາໄດ້ເຖິງ 4,000 ໂຕນ ແລະ ກາເຟໂຣບັສຕາແມ່ນໄດ້ 2,500 ໂຕນ. ໃນປີ 2025-2026 ນີ້ ຄາດວ່າຈະສາມາດສົ່ງອອກກາເຟອາຣາບິກາໄດ້ເຖິງ 5,000 ໂຕນ ແລະ ໂຣບັສຕາແມ່ນໄດ້ 3,500 ໂຕນ, ເຊິ່ງກໍເປັນຕົວເລກທີ່ສະທ້ອນເຖິງການເຕີບໂຕແບບກ້າວກະໂດດ ແລະ ຄາດວ່າຈະເຕີບໂຕຢ່າງຕໍ່ເນື່ອງ ໄດ້ຍ້ອນການເປີດກວ້າງການຮ່ວມມືກັບບັນດາໂຮງງານແປຮູບໝາກກາເຟ ເພື່ອຜະລິດໝາກແດງໃຫ້ເປັນໝາກສີຂຽວເນາະ. ຄາດວ່າໃນລະດູການປີ 2025-2026 ແມ່ນຈະສາມາດສ້າງລາຍຮັບເປັນເງິນຕາຕ່າງປະເທດເຂົ້າມາໃຫ້ແກ່ປະເທດໄດ້ ແລະ ໄດ້ໄປຢ້ຽມຢາມບໍລິສັດຄອສຕາ ເບີຣີລາວເນາະ ເຊິ່ງເບີຣີລາວຈຳກັດນີ້ແມ່ນເພິ່ນຈະເປັນຜູ້ພັດທະນາກ່ຽວກັບໝາກບລູເບີຣີ. ໝາກບລູເບີຣີນີ້ກໍເປັນໝາກໄມ້ພຣີມຽມໄດ໋ ອ້າຍສຸລິກຽດ ເຈົ້າ ເປັນໝາກໄມ້ທີ່ມີລາຄາສູງ ເຊິ່ງກໍເປັນຂ່າວດີທີ່ສາມາດປູກໄດ້ຢູ່ປະເທດລາວ ກໍຄືດິນແດນທີ່ດິນດຳນ້ຳຊຸ່ມ ກໍແມ່ນກະທາງປາກຊ່ອງນັ້ນເອງ ຢູ່ທີ່ເມືອງປາກຊ່ອງ ແຂວງຈຳປາສັກ. ໃນໂອກາດນີ້ ຜູ້ຈັດການບໍລິສັດກໍໄດ້ມີການລາຍງານສະພາບການລົງທຶນໃນໂຄງການ ບໍ່ພຽງແຕ່ເປັນໂຄງການທີ່ສຳຄັນສຳລັບກຸ່ມບໍລິສັດຄອສຕາ ໃນການພັດທະນາການດຳເນີນການປູກໝາກເບີຣີສາກົນຂອງບໍລິສັດເທົ່ານັ້ນ, ແຕ່ວ່າຍັງເປັນການລິເລີ່ມສ້າງທີ່ທາງບໍລິສັດຄອສຕາເຊື່ອວ່າເປັນການລົງທຶນທີ່ສຳຄັນໃນການປູກໝາກເບີຣີຢູ່ໃນລາວ ກໍຄືຕະກຸນບລູເບີຣີ ທີ່ຈະສົ່ງເສີມການພັດທະນາເສດຖະກິດ, ສະໜອງຜົນປະໂຫຍດໃຫ້ແກ່ຂະແໜງກະສິກຳທ້ອງຖິ່ນ ແລະ ກໍຍັງເປັນການສະໜັບສະໜູນຊຸມຊົນທ້ອງຖິ່ນ. ນອກຈາກເນື້ອທີ່ທີ່ປູກພືດຈຳນວນ 17 ເຮັກຕາໃນເບື້ອງຕົ້ນ ທີ່ໄດ້ມີການຈັດຕັ້ງປະຕິບັດສຳເລັດແລ້ວ, ທາງບໍລິສັດຄອສຕາກໍຍັງຈະດຳເນີນປູກຕື່ມອີກ 50 ເຮັກຕາໃນປີ 2026 ນີ້ ແລະ ຄາດວ່າຈະມີເນື້ອທີ່ 200 ເຮັກຕາໃນປີ 2028 ເພາະວ່າເມືອງປາກຊ່ອງ ແຂວງຈຳປາສັກ ແມ່ນຖືກລະບຸວ່າເປັນເມືອງທີ່ເໝາະສົມທີ່ສຸດໃນການປູກເບີຣີ ເພາະວ່າມີປັດໄຈດັ່ງຕໍ່ໄປນີ້ ທ່ານຜູ້ຊົມ ກໍຄື ໜຶ່ງ ແມ່ນເງື່ອນໄຂສະພາບອາກາດທີ່ເໝາະສົມ, ຄວາມໄດ້ປຽບທາງດ້ານພູມສາດ ແລະ ກໍຜົນກະທົບໃນໄລຍະຂອງການປູກພືດນີ້ ເອີ້ນວ່າເປັນການປູກພືດທີ່ດີ ແລະ ມີທີ່ດິນທີ່ເໝາະສົມ, ມີນ້ຳທີ່ມີຄຸນນະພາບ. ສະຫາຍພົນເອກ ຈັນສະໝອນ ຈັນຍາລາດ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບສອງບໍລິສັດທີ່ກ່າວມານີ້ ກໍຄືທາງບໍລິສັດຄອສຕາ ແລະ ກໍບໍລິສັດ DPS ຫຸ້ນສ່ວນສາກົນຈຳກັດ ທີ່ໄດ້ມາລົງທຶນຢູ່ທາງແຂວງຈຳປາສັກ, ພ້ອມທັງໄດ້ຮຽກຮ້ອງໃຫ້ບໍລິສັດສືບຕໍ່ໃນການດຳເນີນກິດຈະການໃຫ້ມີການເຕີບໃຫຍ່ຂະຫຍາຍຕົວ ເພື່ອເປັນການສ້າງຜົນປະໂຫຍດໃຫ້ບໍລິສັດຂອງຕົນ ກໍຄືແຂວງຈຳປາສັກ. ພ້ອມນັ້ນກໍສືບຕໍ່ເປັນບ່ອນສ້າງວຽກເຮັດງານທຳໃຫ້ກັບປະຊາຊົນບັນດາເຜົ່າໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ເຈົ້າ, ກໍຖືໄດ້ວ່າທາງພູພຽງບໍລິເວນທາງເມືອງປາກຊ່ອງຂອງແຂວງຈຳປາສັກນີ້ ກໍມີພູມອາກາດທີ່ເຢັນ ເອື້ອອຳນວຍ ເຢັນສະບາຍ ເອື້ອອຳນວຍແກ່ການປູກໝາກເບີຣີ. ເຈົ້າ. ໂດຍສະເພາະໝາກໄມ້ປະເພດນີ້ນີ້ ສ່ວນຫຼາຍໃນທີ່ຜ່ານມາ ໄລຍະຜ່ານມາ ສ່ວນຫຼາຍກໍແມ່ນນຳເຂົ້າ. ແຕ່ປັດຈຸບັນນີ້ສາມາດຜະລິດ ແລະ ກໍປູກຝັງຢູ່ໃນຂອບເຂດ ສປປ ລາວ ຂອງພວກເຮົາໄດ້ ກໍຖືວ່າເປັນອີກຜະລິດຕະພັນໜຶ່ງທີ່ໜ້າສົນໃຈ ແລະ ເຈົ້າ ສາມາດຄາດວ່າຈະພັດທະນາ ແລະ ສົ່ງອອກໄດ້ໃນອະນາຄົດ. ເປັນການສ້າງມູນຄ່າເພີ່ມເລີຍ ເຈົ້າ ແລະ ທີ່ສຳຄັນຄືຄວາມພິເສດແມ່ນດິນທີ່ເອື້ອອຳນວຍ. ເຈົ້າ. ສະນັ້ນຈຶ່ງເຮັດໃຫ້ບັນດາຜົນຜະລິດທາງກະສິກຳນີ້ມີລົດຊາດທີ່ດີ ແລະ ກໍມີລາຄາສູງນຳອີກ. ເຈົ້າ. ທ່ານຜູ້ຊົມ ໄປຕໍ່ກັນທີ່ພິທີປາຖະກະຖາຫວນຄືນວັນສ້າງຕັ້ງກອງທັບປະຊາຊົນລາວ ຄົບຮອບ 77 ປີ ຂອງກົມໂຄສະນາອົບຮົມກະຊວງປ້ອງກັນປະເທດ ໄດ້ຈັດຂຶ້ນໃນວັນທີ 21 ມັງກອນ 2026 ຢູ່ທີ່ສະໂມສອນກະຊວງປ້ອງກັນປະເທດ ກົມໃຫຍ່ການເມືອງກອງທັບ. ພິທີປາຖະກະຖາຫວນຄືນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ເປັນກຽດເຂົ້າຮ່ວມໂດຍມີສະຫາຍພົນເອກ ຈັນສະໝອນ ຈັນຍາລາດ ອະດີດກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ມີບັນດາສະຫາຍການນຳກະຊວງປ້ອງກັນປະເທດ, ການນຳບັນດາອົງການກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະນຳ, ຄະນະບັນຊາ, ພ້ອມດ້ວຍພະນັກງານຈາກບັນດາກົມກອງເຂົ້າຮ່ວມ. ສະຫາຍພົນເອກ ຈັນສະໝອນ ຈັນຍາລາດ ໄດ້ຍົກໃຫ້ເຫັນຄືນມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວຕະຫຼອດໄລຍະ 77 ປີທີ່ຜ່ານມາ ແລະ ໄດ້ຍົກໃຫ້ເຫັນເຖິງທາດແທ້ມູນເຊື້ອອັນສະຫງ່າງາມ, ຄວາມອົງອາດກ້າຫານ, ເດັດດ່ຽວ, ໜຽວແໜ້ນ, ມີໄຫວພິບ, ຕໍ່ສູ້ບໍ່ຍອມຈຳນົນໃນພາລະກິດຕໍ່ສູ້ກູ້ຊາດ, ຕ້ານພວກຈັກກະພັດຕ່າງດ້າວ, ຜູ້ຮຸກຮານທັງແບບເກົ່າ ແລະ ແບບໃໝ່, ເພື່ອຄວາມເປັນເອກະລາດ, ອິດສະຫຼະພາບ ແລະ ນຳເອົາຄວາມສົມບູນພູນສຸກມາໃຫ້ປະຊາຊົນບັນດາເຜົ່າ. ກອງທັບປະຊາຊົນລາວໄດ້ປະຕິບັດໜ້າທີ່ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ໃນພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພັກໄດ້ເຄື່ອນໄຫວປັບປຸງກໍ່ສ້າງກອງທັບໃຫ້ມີຄວາມເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບຢ່າງບໍ່ຢຸດຢັ້ງ. ຍິ່ງສູ້ຮົບ, ຍິ່ງເຕີບໃຫຍ່ເຂັ້ມແຂງ, ຍິ່ງຕີກໍຍິ່ງໄດ້ຮັບໄຊຊະນະ ຈົນສາມາດປົດປ່ອຍປະເທດຊາດອອກຈາກແອກປົກຄອງຂອງພວກລ່າເມືອງຂຶ້ນ ທັງແບບເກົ່າແບບໃໝ່ ແລະ ໄດ້ສະຖາປະນາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ. ຈາກຜົນງານ ແລະ ໄຊຊະນະດັ່ງກ່າວທີ່ຍາດມາໄດ້ນັ້ນ, ກອງທັບປະຊາຊົນລາວໄດ້ສືບຕໍ່ເສີມຂະຫຍາຍທາດແທ້ ແລະ ມູນເຊື້ອອັນສະຫງ່າງາມຂອງຕົນ, ຍາມໃດກໍເຊີດຊູສະຕິລະວັງຕົວ, ກຽມພ້ອມສູ້ຮົບ, ເປັນກຳລັງຫຼັກແຫຼ່ງເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ປົກປັກຮັກສາເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ. ມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງເສດຖະກິດຂອງຊາດ. ພ້ອມນັ້ນ, ໄດ້ເອົາໃຈໃສ່ປັບປຸງກໍ່ສ້າງກົມກອງ, ກໍ່ສ້າງກຳລັງໃຫ້ມີຄວາມເຂັ້ມແຂງຮອບດ້ານ ແລະ ສ້າງກອງທັບໃຫ້ກາຍເປັນກອງທັບທີ່ມີແບບແຜນທັນສະໄໝດີຂຶ້ນ, ທຽບເທົ່າກັບສາກົນ. ພ້ອມນີ້, ກອງທັບປະຊາຊົນລາວຍັງໄດ້ສືບຕໍ່ສອງພາລະກິດໃຫຍ່ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດມາ. ໃນຕອນເຊົ້າຂອງມື້ວານນີ້ ກົງກັບວັນທີ 21 ມັງກອນ 2026 ທີ່ກະຊວງການຕ່າງປະເທດ ໄດ້ມີການປະກາດການຈັດຕັ້ງຊັບຊ້ອນຕຳແໜ່ງບໍລິຫານຂັ້ນກົມ ແລະ ພະແນກຂອງກະຊວງການຕ່າງປະເທດ ພ້ອມທັງປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ການປະກາດການຈັດຕັ້ງຊັບຊ້ອນຕຳແໜ່ງບໍລິຫານຂັ້ນກົມ ແລະ ພະແນກຂອງກະຊວງການຕ່າງປະເທດ ພາຍໃຕ້ການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການຕ່າງປະເທດ, ໂດຍມີຄະນະພັກ, ຄະນະນຳກະຊວງ, ຄະນະກົມ, ຄະນະພະແນກ ແລະ ພະນັກງານລັດຖະກອນຂອງກະຊວງການຕ່າງປະເທດເຂົ້າຮ່ວມ. ໃນພິທີ ທ່ານ ຄຳໄພ ພັນທອງດີ ຮອງຫົວໜ້າກົມຈັດຕັ້ງ ກໍໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີວ່າດ້ວຍການແຕ່ງຕັ້ງຫົວໜ້າກົມຜູ້ໃໝ່ ເພື່ອປ່ຽນແທນຫົວໜ້າກົມຜູ້ເກົ່າ ທີ່ໄດ້ຮັບການແຕ່ງຕັ້ງເປັນເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄປປະຈຳຢູ່ຕ່າງປະເທດຈຳນວນສີ່ທ່ານ ຄື ໜຶ່ງ ແມ່ນທ່ານ ບຸນທະລາ ປັນຍາວິຈິດ ຫົວໜ້າກົມການຂ່າວ ເປັນຫົວໜ້າກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ. ສອງ ແມ່ນທາງທ່ານ ສີສຸພັນ ແກ້ວບັນດາວົງ ຮອງຫົວໜ້າກົມຈັດຕັ້ງ ເປັນຫົວໜ້າກົມກວດກາ ແລະ ຕໍ່ມາແມ່ນທ່ານ ສົມຄິດ ວັນຄຳ ຮອງຫົວໜ້າກົມການຂ່າວ ເປັນຫົວໜ້າກົມການຂ່າວ ແລະ ທ່ານ ວັດຖຸນິຍົມ ດວງມາລາ ຮອງຫົວໜ້າກົມເອີຣົບ ແລະ ອາເມລິກາ ເປັນຫົວໜ້າສະຖາບັນການຕ່າງປະເທດ ແລະ ພ້ອມກັນນີ້ກໍໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງຫົວໜ້າກົມຈຳນວນສີ່ທ່ານ ແລະ ຫົວໜ້າພະແນກຈຳນວນສີ່ທ່ານ. ໂອກາດດັ່ງກ່າວນີ້ ທ່ານ ທອງສະຫວັນ ພົມວິຫານ ກໍໄດ້ສະແດງຄວາມຊົມເຊີຍຕໍ່ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງຕຳແໜ່ງບໍລິຫານໃນຄັ້ງນີ້ ພ້ອມທັງໄດ້ມີການຊີ້ນຳ ແລະ ກໍມອບໝາຍໜ້າທີ່ການເມືອງ ແລະ ຄວາມຮັບຜິດຊອບ ເພື່ອເປັນການເພີ່ມກຳລັງແຮງໃນການນຳພາຊີ້ນຳວຽກງານ ກໍຄືທາງວຽກງານການຕ່າງປະເທດທີ່ພັກລັດມອບໝາຍໃຫ້ ໂດຍເນັ້ນໜັກໃຫ້ບັນດາທ່ານທີ່ໄດ້ຮັບຕຳແໜ່ງບໍລິຫານ ແລະ ພະນັກງານລັດຖະກອນທັງໝົດຂອງກະຊວງການຕ່າງປະເທດ ຈົ່ງໄດ້ເປັນເຈົ້າການຍົກສູງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມເສຍສະຫຼະເພື່ອສ່ວນລວມ, ຄວາມສາມັກຄີເປັນປຶກແຜ່ນ, ເດັດດ່ຽວ, ສະກັດກັ້ນ, ຕ້ານປາກົດການຫຍໍ້ທໍ້ຕ່າງໆ ແລະ ເຊີດຊູຄວາມເປັນແບບຢ່າງນຳໜ້າຂອງພະນັກງານລັດຖະກອນ ໃນການປະຕິບັດໜ້າທີ່ການເມືອງ ແລະ ການຕ່າງປະເທດ ຕາມທິດບຸກທະລຸດ້ານການທູດ ປ້ອງກັນເຫດ ແລະ ເພື່ອປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະໃໝ່. ໃນພິທີດັ່ງກ່າວ, ເນື່ອງໃນໂອກາດວັນທີ 20 ມັງກອນ 2026 ທາງຄະນະພົວພັນຕ່າງປະເທດສູນກາງພັກກໍໄດ້ມີການຈັດປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ເພື່ອເປັນການຫວນຄືນມູນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ ທີ່ໄດ້ອຸທິດຕົນໃນພາລະກິດຕໍ່ສູ້ຄຽງບ່າຄຽງໄຫຼ່ກັບປະຊາຊົນລາວບັນດາເຜົ່າ ຕໍ່ສູ້ກູ້ຊາດໃນເມື່ອກ່ອນ ກໍຄືການປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຢ່າງສົມກຽດ ແລະ ມີໄຊ ຕະຫຼອດໄລຍະ 77 ປີຜ່ານມາ ດ້ວຍຄວາມເອກອ້າງທະນົງໃຈຂອງທົ່ວພະນັກງານລັດຖະກອນ ແລະ ທົ່ວປວງຊົນລາວທັງຊາດ. ແລະ ໃນມື້ວານນີ້ເຊັ່ນດຽວກັນ ວັນທີ 21 ມັງກອນ 2026 ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ມີການເຊື່ອມຊຶມ ແລະ ຜັນຂະຫຍາຍຜົນສຳເລັດຊຸດຝຶກອົບຮົມພະນັກງານຫຼັກແຫຼ່ງທົ່ວປະເທດ ກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ. ຊຸດຝຶກອົບຮົມພະນັກງານຫຼັກແຫຼ່ງທົ່ວປະເທດ ກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໂດຍການເຜີຍແຜ່ຂອງສະຫາຍ ສັນຕິສຸກ ສິມມາລາວົງ ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີຄະນະປະຈຳພັກ, ຄະນະບໍລິຫານງານພັກ, ຄະນະພັກຮາກຖານ ແລະ ສະມາຊິກພັກ, ພະນັກງານທົ່ວອົງຄະນະພັກກະຊວງເຂົ້າຮ່ວມ. ສະຫາຍ ສັນຕິສຸກ ສິມມາລາວົງ ໄດ້ກ່າວວ່າ ການເຜີຍແຜ່ຄັ້ງນີ້ ເພື່ອເພີ່ມທະວີການສຶກສາອົບຮົມ ແລະ ຍົກລະດັບການຕື່ນຕົວທາງດ້ານການເມືອງໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນ, ໂດຍສະເພາະແມ່ນຜູ້ມີສິດເລືອກຕັ້ງ ເພື່ອສ້າງຄວາມຮັບຮູ້ເຂົ້າໃຈຖືກຕ້ອງ ແລະ ເປັນເອກະພາບຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ເຮັດໃຫ້ຜູ້ມີສິດເລືອກຕັ້ງມີຄວາມຕື່ນຕົວສະໝັກໃຈໄປໃຊ້ສິດໃນວັນເລືອກຕັ້ງໃຫ້ຄົບຖ້ວນຕາມລະບຽບຂອງການເລືອກຕັ້ງ ແລະ ເສີມຂະຫຍາຍໃຫ້ແຂງແຮງການປະຕິບັດປະຊາທິປະໄຕຂອງປະຊາຊົນບັນດາເຜົ່າ, ຮັບປະກັນເລືອກຕັ້ງໃຫ້ໄດ້ຜູ້ສະໝັກຮັບເລືອກຕັ້ງທີ່ມີມາດຕະຖານເງື່ອນໄຂຄົບຖ້ວນ ຕາມທີ່ໄດ້ກຳນົດໄວ້ໃນກົດໝາຍ ມາເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ພ້ອມນີ້ຍັງໄດ້ເຊື່ອມຊຶມບັນດາເອກະສານທີ່ສຳຄັນ ເຊັ່ນ ການເພີ່ມທະວີນຳພາແນວຄິດ ແລະ ເສີມຂະຫຍາຍສິດປະຊາທິປະໄຕ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5, ເຊື່ອມຊຶມ ແລະ ກຳແໜ້ນກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງ, ເຊື່ອມຊຶມ ແລະ ຈັດຕັ້ງປະຕິບັດແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ ສະບັບເລກທີ 02/ຄລຊ ລົງວັນທີ 3 ພະຈິກ 2025 ເພື່ອໃຫ້ສະມາຊິກພັກ, ພະນັກງານທຸກຂັ້ນ ສາມາດກຳແໜ້ນ, ເຊື່ອມຊຶມ ແລະ ນຳພາຊີ້ນຳການດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ບັນລຸຜົນສຳເລັດ. ທາງສະຫະພັນນັກຮົບເກົ່າແຫ່ງຊາດລາວກໍໄດ້ມີການຫວນຄືນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ກໍຄືວັນທີ 20 ມັງກອນ ປີ 1949 ຫາວັນທີ 20 ມັງກອນ 2026 ພາຍໃຕ້ການນຳພາຂອງພັກອັນສະຫຼາດສ່ອງໃສໃນການປົກປັກຮັກສາປະເທດຊາດ ແລະ ການເຄື່ອນໄຫວປັບປຸງກໍ່ສ້າງກອງທັບໃຫ້ມີຄວາມເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບຢ່າງບໍ່ຢຸດຢັ້ງ. ສະຫາຍ ພົນຈັດຕະວາ ພອນໄຊ ພັນທະວົງ ຮອງປະທານສະຫະພັນນັກຮົບເກົ່າແຫ່ງຊາດ, ສະຫາຍໄດ້ຍົກໃຫ້ເຫັນການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວຕະຫຼອດໄລຍະເວລາ 77 ປີ. ກອງທັບປະຊາຊົນລາວໄດ້ປະຕິບັດໜ້າທີ່ພາຍໃຕ້ການນຳພາຂອງພັກອັນສະຫຼາດສ່ອງໃສ ໃນການປົກປັກຮັກສາປະເທດຊາດ, ການເຄື່ອນໄຫວປັບປຸງກໍ່ສ້າງກອງທັບໃຫ້ມີຄວາມເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບຢ່າງບໍ່ຢຸດຢັ້ງ. ຍິ່ງສູ້ຮົບກໍຍິ່ງເຕີບໃຫຍ່ເຂັ້ມແຂງ, ຍິ່ງຕີກໍຍິ່ງໄດ້ຮັບໄຊຊະນະ, ຈົນສາມາດປົດປ່ອຍປະເທດຊາດອອກຈາກແອກປົກຄອງຂອງພວກລ່າເມືອງຂຶ້ນໄດ້ຢ່າງສົມບູນ ແລະ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ. ຈາກຜົນງານ ແລະ ໄຊຊະນະດັ່ງກ່າວທີ່ຍາດມາໄດ້ນັ້ນ, ກອງທັບປະຊາຊົນລາວໄດ້ສືບຕໍ່ເສີມຂະຫຍາຍທາດແທ້ ແລະ ມູນເຊື້ອອັນສະຫງ່າງາມຂອງຕົນ, ຍາມໃດກໍເຊີດຊູສະຕິລະວັງຕົວ ກຽມພ້ອມສູ້ຮົບ, ເປັນກຳລັງຫຼັກແຫຼ່ງເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ປົກປັກຮັກສາເອກະລາດ, ອຳນາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ, ມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງເສດຖະກິດຂອງຊາດ. ໄປພ້ອມໆກັນນັ້ນ, ກໍໄດ້ເອົາໃຈໃສ່ປັບປຸງກໍ່ສ້າງກົມກອງ, ກໍ່ສ້າງກຳລັງໃຫ້ມີຄວາມເຂັ້ມແຂງຮອບດ້ານ ແລະ ສ້າງກອງທັບໃຫ້ກາຍເປັນກອງທັບທີ່ມີແບບແຜນທັນສະໄໝດີຂຶ້ນ. ໃນໂອກາດນີ້, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ຂໍ້ຕົກລົງຄະນະຮັບຜິດຊອບວຽກງານຂໍ້ແຂ່ງຂັນຮົກຮັກສາຂອງສະຫະພັນນັກຮົບເກົ່າແຫ່ງຊາດ ສະໄໝທີ 5 ແລະ ຂໍ້ຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບກ່ຽວກັບການກະກຽມກອງປະຊຸມສາມັນຄົບຄະນະບໍລິຫານງານຂອງສະຫະພັນນັກຮົບເກົ່າແຫ່ງຊາດຄັ້ງທີ 1 ຕື່ມອີກ. ກະຊວງຍຸຕິທຳໄດ້ມີພິທີປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ 20 ມັງກອນ 1949 ຫາ 20 ມັງກອນ 2026. ກະຊວງຍຸຕິທຳໄດ້ປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ທີ 20 ມັງກອນ 1949 ຫາທີ 20 ມັງກອນ 2026 ໂດຍໄດ້ຈັດຂຶ້ນໃນວັນທີ 21 ມັງກອນ 2026 ທີ່ຫ້ອງປະຊຸມກະຊວງຍຸຕິທຳ. ໃຫ້ກຽດປາຖະກະຖາໂດຍ ພົນໂທ ວົງຄຳ ພົມມະກອນ ຮອງເລຂາຄະນະບໍລິຫານງານພັກ, ຮອງປະທານສະຫະພັນນັກຮົບເກົ່າແຫ່ງຊາດ, ໄດ້ຍົກໃຫ້ເຫັນປະຫວັດຄວາມເປັນມາ, ການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ, ເຊິ່ງກອງທັບປະຊາຊົນລາວມີທາດແທ້ ແລະ ມູນເຊື້ອອັນສະຫງ່າອົງອາດກ້າຫານ, ສູ້ຮົບທົນທານໜຽວແໜ້ນ, ກ້າແກ່ນຕໍ່ສູ້ບໍ່ຍອມຈຳນົນພາລະກິດຕໍ່ສູ້ກູ້ຊາດຕ້ານຈັກກະພັດຕ່າງດ້າວຜູ້ຮຸກຮານທັງແບບເກົ່າ ແລະ ແບບໃໝ່, ເພື່ອຄວາມເປັນເອກະລາດ, ອິດສະຫຼະພາບ ແລະ ນຳເອົາຄວາມສົມບູນພູນສຸກມາໃຫ້ປະຊາຊົນລາວບັນດາເຜົ່າ. ກອງທັບປະຊາຊົນລາວໄດ້ປະຕິບັດໜ້າທີ່ພາຍໃຕ້ການນຳພາຂອງພັກອັນສະຫຼາດສ່ອງໃສ ໃນການປົກປັກຮັກສາປະເທດຊາດ, ເຄື່ອນໄຫວປັບປຸງກໍ່ສ້າງກອງທັບໃຫ້ມີຄວາມເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບຢ່າງບໍ່ຢຸດຢັ້ງ. ຍິ່ງສູ້ຮົບກໍຍິ່ງເຕີບໃຫຍ່ເຂັ້ມແຂງ, ຍິ່ງຕີກໍຍິ່ງໄດ້ຮັບໄຊຊະນະ, ຈົນສາມາດປົດປ່ອຍປະເທດຊາດອອກຈາກແອກປົກຄອງຂອງພວກລ່າເມືອງຂຶ້ນໄດ້ຢ່າງສົມບູນ ແລະ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ. ຈາກຜົນງານ ແລະ ໄຊຊະນະດັ່ງກ່າວທີ່ຍາດມາໄດ້ນັ້ນ, ກອງທັບປະຊາຊົນລາວໄດ້ສືບຕໍ່ເສີມຂະຫຍາຍທາດແທ້ ແລະ ມູນເຊື້ອອັນສະຫງ່າງາມຂອງຕົນ. ຍາມໃດກໍເຊີດຊູສະຕິລະວັງຕົວ ກຽມພ້ອມສູ້ຮົບ, ເປັນກຳລັງຫຼັກແຫຼ່ງເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ປົກປັກຮັກສາເອກະລາດ, ອຳນາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ, ມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງເສດຖະກິດຂອງຊາດ. ໄປພ້ອມໆກັນນັ້ນກໍໄດ້ເອົາໃຈໃສ່ປັບປຸງກໍ່ສ້າງກົມກອງ, ກໍ່ສ້າງກຳລັງໃຫ້ມີຄວາມເຂັ້ມແຂງຮອບດ້ານ ແລະ ສ້າງກອງທັບໃຫ້ກາຍເປັນກອງທັບທີ່ມີແບບແຜນທັນສະໄໝດີຂຶ້ນເປັນກ້າວໆ. ນັກສຶກສາສາຍຄູປະຖົມຈາກມະຫາວິທະຍາໄລແຫ່ງຊາດຈິນຈູ ສາທາລະນະລັດເກົາຫຼີ ໄດ້ຈັດກິດຈະກຳຮ່ວມກັບໂຮງຮຽນປະຖົມສີ່ແຫ່ງໃນນະຄອນຫຼວງພະບາງ. ການປະຕິບັດກິດຈະກຳຂອງນັກສຶກສາສາຍຄູປະຖົມປີທີ 2 ຈາກມະຫາວິທະຍາໄລແຫ່ງຊາດຈິນຈູ ສາທາລະນະລັດເກົາຫຼີ ຈຳນວນ 18 ນ້ອງ, ຍິງ 15 ນ້ອງ. ໃນນັ້ນມີອາຈານນຳພາຈຳນວນສອງທ່ານ, ຍິງໜຶ່ງທ່ານ, ທີ່ປຶກສາຈຳນວນສອງທ່ານ, ຍິງໜຶ່ງທ່ານ ແລະ ທີ່ປຶກສາຈາກຜູ້ອຳນວຍການໂຮງຮຽນປະຖົມການທົດລອງສອນຂອງນັກສຶກສາເກົາຫຼີ ທີ່ໂຮງຮຽນປະຖົມສີ່ແຫ່ງຄື ປະຖົມສາທິດ, ປະຖົມຂົວທີ 1, ປະຖົມອະໄພ ແລະ ປະຖົມສີຖານ. ໃຫ້ກຽດເປັນຄະນະປະທານຂອງການຈັດກິດຈະກຳໃນຄັ້ງນີ້, ທ່ານປະລິນຍາເອກ ອະນຸສິດ ມະໂນສານ ຜູ້ອຳນວຍການວິທະຍາໄລຄູຫຼວງພະບາງ ແລະ ທ່ານສາດສະດາຈານ ຮັນ ຢອງແລ ຜູ້ຈັດການໂຄງການ, ຜູ້ອຳນວຍການໂຮງຮຽນປະຖົມໂນຊານ ສາທາລະນະລັດເກົາຫຼີ, ທ່ານສາດສະດາຈານ ທັກ ເອວຈູ ແລະ ຜູ້ປະສານງານໂຄງການ ທ່ານນາງ ຂັນທິບ ສະພາພອນ. ກິດຈະກຳໄດ້ເລີ່ມຈັດຂຶ້ນຢ່າງເປັນທາງການໃນຄ່ຳວັນທີ 20 ທັນວາ 2025 ຜ່ານມາ. ກິດຈະກຳທັງໝົດທີ່ໄດ້ປະຕິບັດແມ່ນໄດ້ກຳນົດໃນບົດບັນທຶກຄວາມເຂົ້າໃຈ MOU ຂອງທັງສອງຝ່າຍ ເພື່ອເປັນການແລກປ່ຽນປະສົບການທາງດ້ານວິຊາການ ກໍຄືການສອນ. ໃນນັ້ນ ນັກສຶກສາໄດ້ທົດລອງສອນສາມສາຍວິຊາຄື ວິຊາວິທະຍາສາດ, ວິຊາຄະນິດສາດ ແລະ ວິຊາຄະນິດສາດຄອມພິວເຕີ. ການດຳເນີນທົດລອງສອນໃຊ້ເວລາ 4 ອາທິດ, ໂຮງຮຽນລະອາທິດໜຶ່ງອາທິດ. ການສິດສອນຂອງນັກສຶກສາແມ່ນເນັ້ນຜູ້ຮຽນເປັນໃຈກາງ ແລະ ປະຕິບັດກິດຈະກຳຕົວຈິງ 90 ສ່ວນຮ້ອຍຂອງການສິດສອນ. ເຊິ່ງການລົງເຮັດກິດຈະກຳໃນຄັ້ງນີ້ແມ່ນເຮັດໃຫ້ນັກຮຽນມີຄວາມສົນໃຈ, ມີຄວາມກະຕືລືລົ້ນ ແລະ ມີຄວາມມ່ວນຊື່ນໃນການຮຽນຫຼາຍຂຶ້ນ, ທັງເປັນການເພີ່ມທັກສະໃນການຮຽນຫຼາຍຂຶ້ນຕື່ມອີກ. ໄດ້ມີພິທີເປີດນຳໃຊ້ເສັ້ນທາງເບຕົງແຕ່ບ້ານນາແປຫາບ້ານນາຫາດ ແລະ ທາງຂຶ້ນໂຮງຮຽນ ມສ ໜອງອໍ ຢູ່ທີ່ເມືອງຄຳເກີດ ແຂວງບໍລິຄຳໄຊ. ໃນພິທີ ອາຈານ ວົງໄຊ ແກ້ວວິໄລພອນ ອຳນວຍການໂຮງຮຽນ ມສ ໜອງອໍ ໄດ້ຂຶ້ນຜ່ານບົດສະຫຼຸບຫຍໍ້ການກໍ່ສ້າງທາງເບຕົງວ່າ ບ້ານນາແປ, ບ້ານນາຫາດ ແລະ ໂຮງຮຽນ ມສ ໜອງອໍ ເປັນບ້ານທີ່ຂຶ້ນກັບອົງຄະນະພັກເມືອງຄຳເກີດ, ຕັ້ງຢູ່ທາງທິດເໜືອຂອງເມືອງຄຳເກີດ, ຫ່າງຈາກເທດສະບານເມືອງປະມານ 19 ຫາ 20 ກິໂລແມັດ. ບ້ານນາແປ ແລະ ບ້ານນາຫາດ ມີຈຳນວນຫຼັງຄາເຮືອນທັງໝົດ 352 ຫຼັງຄາເຮືອນ, ມີພົນລະເມືອງລວມທັງສອງບ້ານ 1,192 ຄົນ, ຍິງ 1,000 ຄົນ. ທັງສອງບ້ານມີໂຮງຮຽນປະຖົມສົມບູນສອງແຫ່ງ, ໂຮງຮຽນ ມສ ໜອງອໍ ຕັ້ງຢູ່ບ້ານໜອງອໍ ເປັນໂຮງຮຽນທີ່ຮັບຮອງນັກຮຽນທີ່ມາຈາກເກົ້າບ້ານຂອງເຂດໜອງອໍ ນາແປ, ມີພະນັກງານຄູອາຈານທັງໝົດ 26 ຄົນ, ຍິງຫົກຄົນ ແລະ ມີນັກຮຽນທັງໝົດ 587 ນ້ອງ, ຍິງ 280 ນ້ອງ, ປະກອບມີສອງຊົນເຜົ່າໃຫຍ່ຄື ຊົນເຜົ່າແທງ ແລະ ຊົນເຜົ່າມົ້ງ, ມີອາຄານຫ້າຫຼັງ, ໃຊ້ເປັນຫ້ອງຮຽນສີ່ຫຼັງ, ຫ້ອງການພະນັກງານໜຶ່ງຫຼັງ. ມາຮອດທ້າຍປີ 2025 ໂຮງຮຽນໄດ້ຮັບການຊ່ວຍເຫຼືອຈາກບໍລິສັດ ຟູຊວນ ເຈືອງເຊິນ ສ້າງເສັ້ນທາງຄອນກຣີດຂຶ້ນຫາໂຮງຮຽນ ມີຄວາມຍາວ 180 ແມັດ, ກວ້າງ 5 ແມັດ, ໜາ 15 ຊັງຕີແມັດ, ຄິດໄລ່ເປັນມູນຄ່າທັງໝົດ 450 ລ້ານດົງ, ບໍ່ໄດ້ຄິດໄລ່ຄ່າແຮງງານປະຊາຊົນບ້ານໜອງອໍ, ຄູອາຈານ ແລະ ນັກຮຽນຈຳນວນ 620 ແຮງງານ. ບໍລິສັດຟູຊວນ ເຈືອງເຊິນ ໄດ້ຊ່ວຍເຫຼືອເສັ້ນທາງເບຕົງລວມມູນຄ່າຄື ທາງເບຕົງແຕ່ບ້ານນາແປຫາບ້ານນາຫາດ ມີຄວາມຍາວ 2,600 ແມັດ, ກວ້າງ 5 ແມັດ, ໜາ 15 ຊັງຕີແມັດ, ລວມມູນຄ່າ 3 ຕື້ 7 ລ້ານດົງ, ບໍ່ຄິດໄລ່ຄ່າແຮງງານປະຊາຊົນທີ່ປະກອບສ່ວນມີ 320 ແຮງງານ, ລວມມູນຄ່າທີ່ບໍລິສັດຟູຊວນຊ່ວຍເຫຼືອບ້ານນາແປ, ບ້ານນາຫາດ, ໂຮງຮຽນ ມສ ໜອງອໍ, ໂຮງຮຽນປະຖົມນາແປ ແລະ ໂຮງຮຽນປະຖົມນາຫາດ ເປັນຈຳນວນ 4 ຕື້ 313 ລ້ານກວ່າດົງ. ຈາກນັ້ນກໍໄດ້ມອບໃບຍ້ອງຍໍໃຫ້ແກ່ບໍລິສັດ, ນັກທຸລະກິດ, ການຈັດຕັ້ງບ້ານທີ່ປະກອບສ່ວນເຂົ້າໃນການກໍ່ສ້າງທາງເບຕົງໃນຄັ້ງນີ້ ໃຫ້ກຽດມອບໂດຍແມ່ນທ່ານ ກີ ຊົງລາວັງ ກຳມະການພັກແຂວງ, ເລຂາພັກເມືອງຄຳເກີດ. ປະທານຄະນະກຳມະການປົກຄອງເມືອງທ່າແຂກ ແຂວງຄຳມ່ວນ ໄດ້ລົງຕິດຕາມການປູທາງເບຕົງພາຍໃນເມືອງ. ທ່ານ ແກ້ວວິໄລ ໄຊຍະບຸດ ເຈົ້າເມືອງທ່າແຂກ, ທ່ານ ໄພວັນ ບູລົມ ຫົວໜ້າຫ້ອງວ່າການເມືອງທ່າແຂກ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມການປູທາງເບຕົງພາຍໃນເມືອງທ່າແຂກ, ເຊິ່ງການລົງເຄື່ອນໄຫວຕິດຕາມຄັ້ງນີ້ ແມ່ນໄດ້ລົງສາມຈຸດຄື ຈຸດທີ 1 ບ້ານສຸກສະຫວັນ, ປູທາງເບຕົງຄວາມກວ້າງ 4 ແມັດ, ຍາວ 402 ແມັດ, ຄວາມໜາ 13 ຫາ 15 ຊັງຕີແມັດ. ຈຸດທີສອງ ບ້ານໂພນສະອາດ, ປູທາງເບຕົງຄວາມກວ້າງ 4 ແມັດ, ຍາວ 900 ແມັດ, ຄວາມໜາ 13 ຫາ 15 ຊັງຕີແມັດ ແລະ ຈຸດທີສາມ ບ້ານທ່າແຂກເໜືອ, ປູທາງເບຕົງຄວາມກວ້າງ 4 ແມັດ, ຍາວ 220 ແມັດ, ຄວາມໜາ 12 ຫາ 15 ຊັງຕີແມັດ, ເຊິ່ງໄດ້ເລີ່ມລົງມືກໍ່ສ້າງແຕ່ວັນເສົາ ຫາວັນທິດ ທີ 10 ຫາ 11 ເດືອນ 1 2026 ເປັນຕົ້ນມາ ແລະ ໃນໂອກາດລົງເຄື່ອນໄຫວຕິດຕາມການປູທາງເບຕົງໃນຄັ້ງນີ້, ທ່ານເຈົ້າເມືອງຍັງສະເໜີມາຍັງພາກສ່ວນກ່ຽວຂ້ອງ ຈົ່ງສືບຕໍ່ໃນການຊຸກຍູ້ສົ່ງເສີມການມີສ່ວນຮ່ວມຂອງສັງຄົມ ແລະ ຈົ່ງໄດ້ຂຸ້ນຂ້ຽວເອົາໃຈໃສ່ຈັດຕັ້ງປະຕິບັດໃຫ້ສຳເລັດທັນຕາມກຳນົດເວລາ, ທັງຖືກຕ້ອງຕາມຫຼັກວິຊາການ, ມາດຕະຖານການກໍ່ສ້າງທີ່ມີຄຸນນະພາບ. ປະຊາຊົນຢູ່ທາງບ້ານຫ້ວຍແຮ່ ເມືອງສຸຂຸມາ ແຂວງຈຳປາສັກ ໄດ້ສືບຕໍ່ກໍ່ສ້າງເສັ້ນທາງເບຕົງເຂົ້າຫາຊຸມຊົນໃນໄລຍະສອງ. ດ້ວຍການເຂົ້າຮ່ວມພິທີເປີດການກໍ່ສ້າງເສັ້ນທາງເບຕົງຂອງທ່ານ ບົວລຽນ ເຜີຍບຸນຊົມ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ທ່ານ ໂພທິສັກ ຄູນແກ້ວ ກຳມະການພັກເມືອງ, ປະທານກຸ່ມບ້ານທີ 5, ມີພະສົງ ແລະ ພະນັກງານຂະແໜງການທີ່ກ່ຽວຂ້ອງຂອງເມືອງ, ນາຍບ້ານ, ອົງການຈັດຕັ້ງບ້ານ ພ້ອມດ້ວຍພໍ່ແມ່ປະຊາຊົນເຂົ້າຮ່ວມ. ໂອກາດນີ້ ທ່ານ ແສງ ວົງຈັນທາ ວິຊາການຜູ້ຊ່ວຍວຽກງານຂອງບ້ານ ໄດ້ລາຍງານການກໍ່ສ້າງເສັ້ນທາງເບຕົງ ສາມັກຄີທຳ ຊຸມຊົນສາຍຂອງ ໃຫ້ຮູ້ວ່າ ການກໍ່ສ້າງເສັ້ນທາງເບຕົງເສີມເຫຼັກ ສາມັກຄີທຳ ຊຸມຊົນສາຍຂອງ ແມ່ນການສົມທົບທຶນຂອງພໍ່ແມ່ປະຊາຊົນ, ພາກສ່ວນສັງຄົມທັງພາຍໃນເມືອງ, ຕ່າງເມືອງ, ຕ່າງແຂວງ ແລະ ລູກຫຼານທີ່ໄປເຮັດວຽກຢູ່ຕ່າງປະເທດ ກໍໄດ້ມີສ່ວນຮ່ວມໃນການສົມທົບທຶນກໍ່ສ້າງເສັ້ນທາງດັ່ງກ່າວ. ເຊິ່ງການກໍ່ສ້າງເສັ້ນທາງໄລຍະທີ 1 ແມ່ນສາມາດຈັດຕັ້ງປະຕິບັດສຳເລັດແລ້ວສອງເລນ ໃນວັນທີ 20 ມັງກອນ. ເສັ້ນທາງມີຄວາມຍາວ 450 ແມັດ, ກວ້າງ 6 ແມັດ, ຄວາມໜາ 20 ຊັງຕີແມັດ, ລວມມູນຄ່າການກໍ່ສ້າງ 320 ລ້ານກີບ. ໃນນັ້ນໄດ້ຈາກທຶນສົມທົບຂອງປະຊາຊົນຈຳນວນ 170 ລ້ານກີບ, ພະອາຈານຈຳນວນ 49 ລ້ານກີບ, ພາກສ່ວນສັງຄົມຈຳນວນ 99 ລ້ານກີບ. ນອກຈາກນີ້ຍັງໄດ້ສືບຕໍ່ກໍ່ສ້າງເສັ້ນທາງທີ່ຍັງບໍ່ທັນສຳເລັດໄລຍະທີ 2 ຕົ້ນປີ 2026. ດັ່ງນັ້ນ ອົງການປົກຄອງຈຶ່ງໄດ້ຈັດກອງປະຊຸມປຶກສາຫາລື ໂດຍມີອົງການປົກຄອງບ້ານ, ເຖົ້າແກ່ແນວໂຮມບ້ານ, ພໍ່ແມ່ປະຊາຊົນຮ່ວມຈິດຮ່ວມໃຈກັນເຂົ້າໃນການກໍ່ສ້າງເສັ້ນທາງດັ່ງກ່າວ. ເຊິ່ງໃນການກຳນົດເອົາຈຸດກໍ່ສ້າງເລີ່ມແຕ່ຈຸດຂົວຂ້າມບ້ານຫ້ວຍເລກ ໄປຫາຊາຍແດນບ້ານຫ້ວຍເງິນ ເມືອງຈຳປາສັກ, ມີຄວາມຍາວ 130 ແມັດ, ຄວາມກວ້າງ 5 ແມັດ, ຄວາມໜາ 18 ຊັງຕີແມັດ. ຈາກນັ້ນ ອົງການປົກຄອງເມືອງສຸຂຸມາກໍໄດ້ມອບປູນຈຳນວນ 1 ໂຕນໃຫ້ອົງການປົກຄອງບ້ານ, ໂດຍການກ່າວມອບຂອງທ່ານ ບົວລຽນ ເຜີຍບຸນຊົມ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ ແລະ ຮັບໂດຍທ່ານ ກອງ ແກ້ວອຸທອນ ເລຂາພັກບ້ານ, ພ້ອມດ້ວຍປະທານກຸ່ມບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມເປັນສັກຂີພະຍານ. ອົງການອາສາສະໝັກຍີ່ປຸ່ນປະຈຳລາວໄດ້ຈັດຊຸດຝຶກອົບຮົມດ້ານກົດໝາຍໃຫ້ທັງເມືອງກະລຶມ ແລະ ເມືອງດາກຈຶງຂອງແຂວງເຊກອງ. ໂດຍການເຂົ້າຮ່ວມຂອງທ່ານ ຫຸມພັນ ແສງຈັນທອງ ຜູ້ປະສານງານໂຄງການອະນຸລັກຊັບພະຍາກອນທຳມະຊາດ ແລະ ຄ້ຳປະກັນການດຳລົງຊີວິດແບບຍືນຍົງໃນແຂວງເຊກອງ, ທັງເປັນຜູ້ຕາງໜ້າອົງການ JVC, ມີຄູຝຶກຈາກກຸ່ມແລກປ່ຽນຂໍ້ມູນເລື່ອງທີ່ດິນເຂົ້າຮ່ວມ. ທ່ານ ຫຸມພັນ ແສງຈັນທອງ ກ່າວວ່າ ການຝຶກອົບຮົມຄັ້ງນີ້ແມ່ນເປັນການຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ພະນັກງານຈາກພາກສ່ວນກ່ຽວຂ້ອງຂອງເມືອງກະລຶມ, ເມືອງດາກຈຶງ ແລະ ພາກສ່ວນກ່ຽວຂ້ອງຂັ້ນແຂວງ ທີ່ເຄື່ອນໄຫວເຮັດວຽກກັບໂຄງການອະນຸລັກຊັບພະຍາກອນທຳມະຊາດ ແລະ ຄ້ຳປະກັນການດຳລົງຊີວິດແບບຍືນຍົງໃນແຂວງເຊກອງ ໄດ້ຮັບຮູ້ເຂົ້າໃຈທາງດ້ານກົດໝາຍເພີ່ມເຕີມ ແລະ ສາມາດນຳໄປເຜີຍແຜ່ຈັດຕັ້ງປະຕິບັດຢູ່ທ້ອງຖິ່ນຂອງຕົນ, ກໍຄືຈັດຕັ້ງນຳພາປະຊາຊົນບັນດາເຜົ່າຢູ່ຊຸມຊົນເຂດຊົນນະບົດຫ່າງໄກສອກຫຼີກ, ບ້ານເປົ້າໝາຍຂອງໂຄງການ ໃຫ້ສາມາດປະຕິບັດໄດ້ເປັນຢ່າງດີ ແລະ ຖືກຕ້ອງສອດຄ່ອງກັບລະບຽບກົດໝາຍ, ເພື່ອເຮັດໃຫ້ຊຸມຊົນມີຄວາມເຂັ້ມແຂງທາງດ້ານກົດໝາຍ. ເຊິ່ງການຝຶກອົບຮົມນີ້ ສຳມະນາກອນໄດ້ຮຽນຮູ້ການອຳນວຍຄວາມສະດວກ, ການປຸກຈິດສຳນຶກໃຫ້ຊຸມຊົນ, ການວາງແຜນ ແລະ ທົດລອງການເຮັດວຽກຢູ່ຂັ້ນບ້ານ, ວາງແຜນການເກັບກຳຂໍ້ມູນ ແລະ ປະເມີນຜົນ, ພ້ອມທັງຮຽນຮູ້ຫົກຫົວຂໍ້ຄື ເງື່ອນໄຂການຂຶ້ນທະບຽນທີ່ດິນໃນທີ່ດິນປ່າໄມ້, ຮູບການເງື່ອນໄຂ ແລະ ເນື້ອໃນຂອງກະສິກຳແບບມີສັນຍາ, ການມີສ່ວນຮ່ວມຂອງປະຊາຊົນໃນການຕັດສິນໃຈກ່ຽວກັບໂຄງການລົງທຶນ, ຄວາມສຳຄັນຂອງການຂຶ້ນທະບຽນອອກໃບຕາດິນ, ການສົ່ງເສີມກະສິກຳອິນຊີ ແລະ ການແບ່ງປັນສິນສົມສ້າງຂອງຜົວເມຍໃນກໍລະນີຢ່າຮ້າງ. ທັງນີ້ກໍເພື່ອນຳໄປເປັນແບບແຜນ ແນວທາງການຈັດຕັ້ງປະຕິບັດໃນໜ້າທີ່ວຽກງານຕົວຈິງ. ພ້ອມນີ້ ທ່ານ ຫຸມພັນ ແສງຈັນທອງ ຍັງໄດ້ຮຽກຮ້ອງມາຍັງສຳມະນາກອນ ຈົ່ງເປັນເຈົ້າການເອົາໃຈໃສ່ສຶກສາຮຽນຮູ້, ແລກປ່ຽນບົດຮຽນຈາກຄູຝຶກ ແລະ ເພື່ອນຮ່ວມງານດ້ວຍກັນ ເພື່ອເກັບກຳບົດຮຽນ ແລະ ນຳໄປຈັດຕັ້ງປະຕິບັດຢ່າງມີປະສິດທິຜົນສູງ. ໄປຕໍ່ທາງແຂວງບໍ່ແກ້ວ ທ່ານຜູ້ຊົມ. ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ພົບປະຢ້ຽມຢາມຊຸກຍູ້ການຈັດຕັ້ງປະຕິບັດວຽກງານຂອງພະແນກໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວ. ທ່ານ ວົງເພັດ ສຸຂະວົງ ຫົວໜ້າໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວ ໄດ້ລາຍງານຫຍໍ້ກ່ຽວກັບວຽກງານຂອງຕົນໃນໜຶ່ງປີຜ່ານມາ. ໂຍທາທິການແຂວງບໍ່ແກ້ວປະກອບມີຫ້າຂະແໜງ, ໜຶ່ງກອງ, ມີຫ້າເມືອງ ແລະ ໜຶ່ງເຂດເສດຖະກິດພິເສດສາມຫຼ່ຽມຄຳ, ມີພະນັກງານລັດຖະກອນ ແລະ ອາສາສະໝັກທັງໝົດ 104 ຄົນ, ຍິງ 34 ຄົນ. ແຂວງບໍ່ແກ້ວມີຕາໜ່າງເສັ້ນທາງທັງໝົດ 1483.6 ກິໂລແມັດ, ໃນນີ້ປູເປຕົງ 57.77 ກິໂລແມັດ ເທົ່າກັບ 3.9 ສ່ວນຮ້ອຍ ແລະ ປູຢາງທັງໝົດ 332.1 ກິໂລແມັດ ເທົ່າກັບ 22.39 ສ່ວນຮ້ອຍ, ທາງດິນແດງ 1096.19 ກິໂລແມັດ ເທົ່າກັບ 73.91 ສ່ວນຮ້ອຍ, ມີທາງຫຼວງແຫ່ງຊາດ 162.40 ກິໂລແມັດ, ທາງຫຼວງຂອງແຂວງ 276.60 ກິໂລແມັດ, ທາງຫຼວງເມືອງ 188.80 ກິໂລແມັດ, ທາງເທດສະບານ 90.94 ກິໂລແມັດ, ທາງຊົນນະບົດ 681.67 ກິໂລແມັດ, ທາງສະເພາະ 82.65 ກິໂລແມັດ. ຈຳນວນບ້ານທົ່ວແຂວງມີທັງໝົດ 248 ບ້ານ, ໃນນີ້ມີເສັ້ນທາງເຂົ້າເຖິງບ້ານ 244 ບ້ານ, ບ້ານທີ່ທ່ຽວໄດ້ສອງລະດູມີ 208 ບ້ານ, ບ້ານທີ່ທ່ຽວໄດ້ໜຶ່ງລະດູ 36 ບ້ານ, ບ້ານທີ່ຍັງບໍ່ທັນມີເສັ້ນທາງເຂົ້າເຖິງບ້ານສີ່ບ້ານ ຄື ບ້ານຫາດໂຊນ, ບ້ານຫາດຫ້ອມ, ບ້ານສະມິນ ແລະ ບ້ານຈອມແກ້ວ ຢູ່ເມືອງຜາອຸດົມ. ພ້ອມນີ້ ພະນັກງານຂະແໜງການໂຍທາທິການ ແລະ ຂົນສົ່ງ ຂຶ້ນລາຍງານສະພາບລວມໂດຍຫຍໍ້ກ່ຽວກັບວຽກງານຂອງຕົນ, ພ້ອມທັງສະເໜີຂໍໂຄຕາລັດຖະກອນໃຫ້ແກ່ພະນັກງານໂຍທາທິການ ແລະ ຂົນສົ່ງຢູ່ບັນດາເມືອງ ເພື່ອທົດແທນພະນັກງານທີ່ກະສຽນບຳນານ ເພື່ອບັນຈຸເຂົ້າຕາມຕຳແໜ່ງຕາມຂໍ້ກຳນົດຂອງກົມຈັດຕັ້ງໄດ້ວາງໄວ້ ແລະ ຂໍໃຫ້ກະຊວງຊຸກຍູ້ຕິດຕາມບັນດາໂຄງການ ເປັນຕົ້ນແມ່ນໂຄງການກໍ່ສ້າງເສັ້ນທາງປູຢາງ ແຕ່ບ້ານຫ້ວຍຊາຍນ້ອຍ ເມືອງຫ້ວຍຊາຍ ຫາບ້ານຫ້ວຍແກ້ວ ເມືອງປາກທາ ເຊິ່ງມີຄວາມຍາວທັງໝົດ 53 ກິໂລແມັດ ແລະ ໂຄງການກໍ່ສ້າງເສັ້ນທາງປູຢາງ ຈາກເມືອງປາກທາຫາເມືອງຜາອຸດົມ ເຊິ່ງມີຄວາມຍາວທັງໝົດ 30.25 ກິໂລແມັດ. ຈາກນັ້ນ ທ່ານລັດຖະມົນຕີໂຍທາທິການ ແລະ ຂົນສົ່ງ ກໍໄດ້ກ່າວວ່າ ແຂວງບໍ່ແກ້ວເປັນແຂວງໜຶ່ງທີ່ມີທ່າແຮງສູງໃນການພັດທະນາເສດຖະກິດສັງຄົມ, ມີທ່າແຮງທາງດ້ານການທ່ອງທ່ຽວ, ເຊື່ອມໂຍງກັບພາກພື້ນ, ເປັນຈຸດຍຸດທະສາດ, ເຂດຜະລິດສະບຽງອາຫານ, ເຂດເສດຖະກິດພິເສດ, ສະໜາມບິນບົກ, ເຊິ່ງທັງໝົດຈະກາຍເປັນທ່າແຮງສຳຄັນໃນການພັດທະນາແຂວງບໍ່ແກ້ວຕໍ່ໜ້າ. ພ້ອມດຽວກັນ, ທ່ານສະແດງຄວາມຍ້ອງຍໍຊົມເຊີຍຜົນສຳເລັດຂອງການພັດທະນາເສດຖະກິດສັງຄົມໃນໄລຍະຜ່ານມາ, ອີງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນໄລຍະໃໝ່ຂອງສັງຄົມ, ໂດຍສະເພາະແມ່ນການພັດທະນາພື້ນຖານໂຄງລ່າງ. ຂໍສະເໜີໃຫ້ສະມາຊິກພັກ, ພະນັກງານລັດຖະກອນໃນຂົງເຂດໂຍທາທິການ ແລະ ຂົນສົ່ງແຂວງ ແລະ ບໍລິສັດ ຈົ່ງສືບຕໍ່ເຈລະຈາຄືນສັນຍາກໍ່ສ້າງເສັ້ນທາງແຕ່ບ້ານຫ້ວຍຊາຍນ້ອຍ ເມືອງຫ້ວຍຊາຍ ຫາບ້ານຫ້ວຍແກ້ວ ເມືອງປາກທາ ຂົວຂ້າມນ້ຳຂອງກ່ອນຕື່ນ, ປັບປຸງຍົກລະດັບເສັ້ນທາງຫຼວງແຫ່ງຊາດ R3 ເສັ້ນທາງເຊື່ອມຕໍ່ເມືອງປາກທາຫາເມືອງຜາອຸດົມ, ວຽກງານສ້ອມແປງແກ້ໄຂສຸກເສີນເພື່ອຮັບມືກັບໄພພິບັດ, ວຽກງານຜັງເມືອງ, ວຽກງານຄຸ້ມຄອງຂີ້ເຫຍື້ອ, ວຽກງານນ້ຳປະປາ, ວຽກງານພັດທະນາສະໜາມບິນຫ້ວຍຊາຍ, ວຽກງານການຄຸ້ມຄອງພາຫະນະການຂັບຂີ່, ວຽກງານການຄຸ້ມຄອງທ່າເຮືອ, ວຽກງານປ້ອງກັນຕາຝັ່ງເຈື່ອນ, ການຄຸ້ມຄອງນ້ຳໜັກລົດ ແລະ ອື່ນໆ. ທາງເມືອງພຽງ ແຂວງໄຊຍະບູລີ ໄດ້ຈັດພິທີປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ແລະ ກໍວັນສຳຄັນຕ່າງໆຂອງຊາດ. ການປາຖະກະຖາໃນຄັ້ງນີ້ ໄດ້ຍົກໃຫ້ເຫັນເຖິງມູນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ, ເຊິ່ງວັນທີ 20 ມັງກອນ 1949 ຢູ່ເຂດພິມານຖ້ຳແມ່ ເຂດລາວຮຸ່ງພຽງຊາ ເມືອງຊຽງຄໍ້ ແຂວງຫົວພັນ, ປະທານໄກສອນ ພົມວິຫານ ໄດ້ປະກາດສ້າງຕັ້ງກອງລາຊະວົງຂຶ້ນຢ່າງເປັນທາງການ, ໂດຍແມ່ນທ່ານ ເພັດສະວົງ ເປັນຫົວໜ້າການທະຫານ, ທ່ານ ສີສະຫວາດ ແກ້ວບຸນພັນ ເປັນຫົວໜ້າການເມືອງ. ໃນມື້ດຽວກັນນັ້ນ, ໂດຍພາຍໃຕ້ການນຳພາອັນແທດເຖິງຂອງສາຂາພັກຄອມມູນິດອິນໂດຈີນປະຈຳແຂວງລາວ ໄດ້ຈັດຕັ້ງກອງປະຊຸມ ໂດຍເອົາສະຖານທີ່ກອງລາຊະວົງເປັນບ່ອນປະຊຸມ ແລະ ໄດ້ປະກາດສ້າງຕັ້ງກອງທັບລາວອິດສະຫຼະຢ່າງເປັນທາງການ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ປະກາດສ້າງຕັ້ງ ແລະ ເປັນຜູ້ບັນຊາໂດຍກົງ, ພ້ອມທັງປະກາດຮັບເອົາບັນດາກອງເອກະລາດອື່ນໆ ໂດຍໂຮມເຂົ້າກັນເປັນກອງທັບລາວອິດສະຫຼະ. ນັບແຕ່ນັ້ນມາ, ໃນວັນທີ 20 ມັງກອນ 1949 ຈຶ່ງກາຍເປັນວັນປະຫວັດສາດແຫ່ງການສ້າງຕັ້ງກອງທັບປະຊາຊົນລາວ, ຍົກໃຫ້ເຫັນການຕໍ່ສູ້ອັນລະອິດລະອຽວບໍ່ຍອມຈຳນົນຂອງກອງທັບປະຊາຊົນປະຕິວັດລາວ, ກໍຄືໃນໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ, ພາຍໃຕ້ການນຳພາຂອງພັກທີ່ສະຫຼາດສ່ອງໃສ, ເວລາໃດກໍມີຄວາມອົງອາດກ້າຫານເດັດດ່ຽວໜຽວແໜ້ນບໍ່ຍອມຈຳນົນຕໍ່ອິດທິປໍລະປັກໃນການຕໍ່ສູ້ກູ້ຊາດ, ຍາດເອົາເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນມາສູ່ປວງຊົນລາວທັງຊາດ. ພ້ອມນີ້ທ່ານຍັງໄດ້ຍົກໃຫ້ເຫັນເຖິງວັນຕ້ານການສໍ້ລາດບັງຫຼວງ, ເຊິ່ງແມ່ນອາຊະຍາກຳໜຶ່ງທີ່ເກີດຂຶ້ນໃນກົງຈັກການຈັດຕັ້ງຂອງລັດ, ເອກະຊົນ ແລະ ສັງຄົມ, ເປັນໄພອັນຕະລາຍທີ່ສົ່ງຜົນກະທົບ, ສ້າງຄວາມເສຍຫາຍ ແລະ ກົດໜ່ວງຖ່ວງດຶງຢ່າງຮ້າຍແຮງຕໍ່ການພັດທະນາເສດຖະກິດສັງຄົມ. ສະນັ້ນ, ພາກລັດຈຶ່ງຖືເອົາວຽກງານນີ້ເປັນໜ້າທີ່ ແລະ ຄວາມຮັບຜິດຊອບໂດຍກົງຂອງພາກລັດ ແລະ ການຈັດຕັ້ງທຸກຂັ້ນ, ໂດຍໄດ້ມອບໃຫ້ອົງການກວດກາແຫ່ງລັດ ແລະ ອົງການຕ້ານການສໍ້ລາດບັງຫຼວງສູນກາງ, ກໍຄືອົງການກວດກາລັດ ແລະ ຕ້ານການສໍ້ລາດບັງຫຼວງແຕ່ລະຂັ້ນ ເປັນເສນາທິການໃຫ້ແກ່ພາກລັດ ໃນການຕິດຕາມກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຕາມກົດໝາຍ ແລະ ລະບຽບການທີ່ໄດ້ກຳນົດໄວ້, ພາຍໃຕ້ຄຳຂວັນ ຮ່ວມກັນຕ້ານການສໍ້ລາດບັງຫຼວງເພື່ອສ້າງອະນາຄົດທີ່ສົດໃສ ແລະ ໂປ່ງໃສ. ແລະ ໃນໂອກາດດຽວກັນນີ້ ກໍໄດ້ປະກາດພະນັກງານຫຼັກແຫຼ່ງຂອງເມືອງເຂົ້າຮັບອຸດໜູນບຳນານຈຳນວນໜຶ່ງທ່ານຕື່ມອີກ. ໄດ້ມີພິທີມອບຮັບເງິນນະໂຍບາຍຕໍ່ຜູ້ມີຜົນງານ ແລະ ຄຸນງາມຄວາມດີໃນພາລະກິດການປະຕິວັດຊາດ ປະຊາທິປະໄຕ ຕາມດຳລັດ 57/ລບ ປີ 2025 ຢູ່ທີ່ແຂວງເຊກອງ. ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ສີສະຫງ່າ ແກ້ວດວງດີ ຮອງປະທານຄະນະກຳມະການປົກຄອງແຂວງ, ມີຄະນະກຳມະການຄົ້ນຄວ້ານະໂຍບາຍຂັ້ນແຂວງ ແລະ ຄະນະຫ້ອງການແຮງງານ ແລະ ສະຫວັດດີການສັງຄົມສີ່ເມືອງ, ພ້ອມດ້ວຍຕາງໜ້າຄອບຄົວຜູ້ທີ່ໄດ້ຮັບນະໂຍບາຍເຂົ້າຮ່ວມ. ທ່ານນາງ ໝອນສະໄໝ ບຸນຄອງ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງແຮງງານ ແລະ ສະຫວັດດີການສັງຄົມ ສະບັບເລກທີ 3354/ຫສຊ ລົງວັນທີ 15 ຕຸລາ 2025 ວ່າດ້ວຍການອະນຸມັດເງິນອຸດໜູນເທື່ອດຽວຕໍ່ຜູ້ທີ່ຍັງມີຊີວິດປະຈຳປີ 2025 ຫ່ວງລາຍຮັບເກີນແຜນປີ 2024 ບ່ວງ 50 ສ່ວນຮ້ອຍຂອງສູນກາງ ໃຫ້ພະແນກແຮງງານ ແລະ ສະຫວັດດີການສັງຄົມແຂວງເຊກອງ ຈຳນວນທັງໝົດ 177 ທ່ານ, ຍິງ 59 ທ່ານ, ເປັນເງິນທັງໝົດ 5,675,245,050 ກີບ ແລະ ຜ່ານຂໍ້ຕົກລົງຂອງກະຊວງແຮງງານ ແລະ ສະຫວັດດີການສັງຄົມ ສະບັບເລກທີ 3373/ຫສຊ ລົງວັນທີ 15 ຕຸລາ 2025 ວ່າດ້ວຍອະນຸມັດເງິນອຸດໜູນເທື່ອດຽວຕໍ່ຜູ້ເສຍຊີວິດປະຈຳປີ 2025 ຫ່ວງລາຍຮັບເກີນແຜນປີ 2024 ບ່ວງ 50 ສ່ວນຮ້ອຍຂອງສູນກາງ ໃຫ້ພະແນກແຮງງານ ແລະ ສະຫວັດດີການສັງຄົມແຂວງເຊກອງ ຈຳນວນທັງໝົດ 300 ທ່ານ, ຍິງ 33 ທ່ານ, ເປັນເງິນທັງໝົດ 7,039,261,200 ກີບ. ໃນເມືອງລະມາມມີ 78 ທ່ານ, ເມືອງທ່າແຕງ 216 ທ່ານ, ເມືອງດາກຈຶງ 216 ທ່ານ, ເມືອງກະລຶມ 32 ທ່ານ. ໃຫ້ກຽດມອບເງິນນະໂຍບາຍຄັ້ງນີ້ ໂດຍແມ່ນທ່ານນາງ ສີສະຫງ່າ ແກ້ວດວງດີ ຮອງປະທານຄະນະກຳມະການປົກຄອງແຂວງ. ໂອກາດດັ່ງກ່າວ, ທ່ານນາງ ສີສະຫງ່າ ແກ້ວດວງດີ ໃນນາມຕາງໜ້າໃຫ້ອົງການປົກຄອງແຂວງ ໄດ້ສະແດງຄວາມຊົມເຊີຍ ແລະ ຂອບໃຈຢ່າງສູງຕໍ່ການນຳພັກລັດຖະບານ, ເຊິ່ງຍາມໃດກໍໄດ້ເອົາໃຈໃສ່, ເປັນຫ່ວງເປັນໃຍ ແລະ ເຫັນເຖິງຜົນງານຄວາມສຳຄັນຂອງພໍ່ແມ່ປະຊາຊົນ, ໂດຍສະເພາະແມ່ນຕໍ່ພະນັກງານປະຕິວັດອາວຸໂສທີ່ເຮັດການປະຕິວັດຊາດປະຊາທິປະໄຕ ແລະ ເສຍສະຫຼະຊີວິດເລືອດເນື້ອ ຍ້ອນການສູ້ຮົບໃນປາງສົງຄາມເມື່ອກ່ອນ. ສະນັ້ນຂໍຮຽກຮ້ອງຜູ້ທີ່ໄດ້ຮັບດ້ວຍຕົນເອງ ນຳເງິນດັ່ງກ່າວໄປໃຊ້ຈ່າຍຢ່າງເໝາະສົມ ເພື່ອແກ້ໄຂຊີວິດການເປັນຢູ່ຂອງຕົນໃຫ້ດີຂຶ້ນ ແລະ ນຳໃຊ້ໃຫ້ເກີດປະໂຫຍດສູງສຸດແກ່ຄອບຄົວ. ພ້ອມນັ້ນທ່ານຍັງໄດ້ຮຽກຮ້ອງໃຫ້ຄະນະກຳມະການຄົ້ນຄວ້ານະໂຍບາຍຂັ້ນເມືອງ, ຂັ້ນແຂວງ ຈົ່ງສືບຕໍ່ເກັບກຳຂໍ້ມູນຜູ້ທີ່ມີຜົນງານຄຸນງາມຄວາມດີ ໃນພາລະກິດຮັບໃຊ້ການປະຕິວັດປະຊາທິປະໄຕ ແລ້ວນຳສະເໜີຕາມຂັ້ນຕອນເພື່ອຂໍນະໂຍບາຍໃຫ້ຄົບຕາມຈຳນວນ ແລະ ຖືກຕ້ອງຕາມບັນຊີລາຍຊື່ຜູ້ທີ່ມີຜົນງານຕົວຈິງ. ທັງນີ້ກໍເພື່ອເປັນການຕອບບຸນແທນຄຸນ ແລະ ສະແດງເຖິງຄວາມກະຕັນຍູຮູ້ບຸນຄຸນຂອງພັກລັດທີ່ມີຕໍ່ຜູ້ມີຜົນງານຄຸນງາມຄວາມດີ. ໄປທາງແຂວງໄຊຍະບູລີ ໄດ້ມີພິທີມອບຮັບລົດຖີບໃຫ້ນັກຮຽນຜູ້ທຸກຍາກດ້ອຍໂອກາດຊັ້ນປະຖົມສຶກສາພາຍໃນເມືອງພຽງ ແຂວງໄຊຍະບູລີ. ສຳລັບການມອບໃນເທື່ອນີ້ປະກອບມີລົດຖີບຈຳນວນ 16 ຄັນ, ຄັນລະ 840,000 ກີບ, ລວມມູນຄ່າທັງໝົດ 13 ລ້ານ 4 ແສນກວ່າກີບ, ໂດຍໄດ້ມອບໃຫ້ນັກຮຽນຊັ້ນປະຖົມ ໂດຍມີຈຳນວນ 16 ນ້ອງ ແລະ ມາຈາກໂຮງຮຽນຊັ້ນປະຖົມຈຳນວນ 16 ແຫ່ງພາຍໃນເມືອງ. ແລະ ໃນໂອກາດນີ້ ທ່ານ ບຸນທະວີ ຊົງເຮີ ຮອງປະທານຄະນະກຳມະການປົກຄອງເມືອງ ພ້ອມທ່ານ ສີທັດ ຜຸຍແກ້ວ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຄະນະອຳນວຍການໂຮງຮຽນ, ຄູອາຈານ ກໍໄດ້ມອບຮັບລົດຖີບໃຫ້ນ້ອງນັກຮຽນຢ່າງເປັນທາງການ. ແລະ ໃນໂອກາດນີ້ ທ່ານ ບຸນທະວີ ຊົງເຮີ ຮອງປະທານຄະນະກຳມະການປົກຄອງເມືອງ ຍັງໄດ້ສະແດງຄວາມຂອບໃຈຢ່າງສູງມາຍັງມູນນິທິຈີນ ທີ່ໄດ້ມອບລົດຖີບໃຫ້ແກ່ນັກຮຽນຜູ້ທີ່ມີຄວາມຫຍຸ້ງຍາກ ແລະ ດ້ອຍໂອກາດ ຫ່າງໄກສອກຫຼີກ ໃນຄັ້ງນີ້ ທີ່ເຫັນໄດ້ຄວາມສຳຄັນຂອງວຽກງານການສຶກສາ, ພ້ອມທັງໄດ້ສະແດງຄວາມຍ້ອງຍໍມາຍັງຄະນະນຳການສຶກສາຂັ້ນເມືອງ, ຜູ້ອຳນວຍການ ພ້ອມດ້ວຍຄະນະ ແລະ ບັນດາພໍ່ແມ່ຜູ້ປົກຄອງນ້ອງນັກຮຽນທຸກທ່ານ ທີ່ມີຈິດໃຈອັນເດັດດ່ຽວສູ້ຊົນ ແລະ ໄດ້ເອົາໃຈໃສ່ໃນການຊຸກຍູ້ສົ່ງເສີມລູກຫຼານໃຫ້ເຂົ້າຮຽນ, ໂດຍສະເພາະແມ່ນຜູ້ທີ່ຍັງຂາດເຂີນ ແລະ ດ້ອຍໂອກາດ ຫ່າງໄກສອກຫຼີກ ໃຫ້ມີໂອກາດເຂົ້າຮຽນໜັງສືຢ່າງທົ່ວເຖິງ. ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງນ້ອງນັກຮຽນທຸກຄົນທີ່ມີຈິດໃຈເດັດດ່ຽວສູ້ຊົນ ຮຽນຈົນຈົບໃນແຕ່ລະຊັ້ນຮຽນ, ໂດຍເຫັນໄດ້ຄຸນຄ່າຂອງວຽກງານການສຶກສາ ແມ່ນເຄື່ອງມືໜຶ່ງທີ່ຈະຊ່ວຍໃຫ້ຫຼຸດພົ້ນອອກຈາກຄວາມທຸກຍາກໄດ້ຢ່າງຖາວອນ. ທ່ານໄດ້ຮຽກຮ້ອງໃຫ້ນ້ອງນັກຮຽນຈົ່ງໄດ້ພ້ອມກັນຕັ້ງໃຈຮ່ຳຮຽນໃຫ້ເກັ່ງ ເພື່ອຊ່ວຍເຫຼືອພໍ່ແມ່ພີ່ນ້ອງຂອງຕົນໃຫ້ພົ້ນຈາກຄວາມທຸກຍາກ ແລະ ການມອບລົດຖີບໃນເທື່ອນີ້ ແມ່ນເພື່ອແນໃສ່ຫຼຸດຜ່ອນຄວາມຫຍຸ້ງຍາກໃນການເດີນທາງມາໂຮງຮຽນ, ເພື່ອຊ່ວຍແບ່ງເບົາພາລະຂອງພໍ່ແມ່ຜູ້ປົກຄອງ, ທັງເປັນການຊຸກຍູ້ສົ່ງເສີມໃຫ້ນ້ອງໆນັກຮຽນໄດ້ມີກຳລັງໃຈໃນການສຶກສາຮ່ຳຮຽນ ເພື່ອເປັນກຳລັງສຳຄັນຂອງປະເທດຊາດໃນອະນາຄົດສືບທອດຕໍ່ໄປ. ໄປຂ່າວທາງແຂວງອຸດົມໄຊ ໄດ້ມີກອງປະຊຸມເຜີຍແຜ່ບັນດານິຕິກຳກ່ຽວກັບການເຄື່ອນໄຫວວຽກງານຕິດຕາມ, ເກັບກຳສະພາບແນວຄິດຫາງສຽງສັງຄົມຢູ່ທົ່ວເມືອງຫຼາ ແຂວງອຸດົມໄຊ. ໂດຍພາຍໃຕ້ການເປັນປະທານຂອງສະຫາຍນາງ ໄລວອນ ຈັນທະລາ ຮອງເລຂາພັກເມືອງ ຜູ້ຊີ້ນຳວຽກງານການເມືອງແນວຄິດພັກພະນັກງານ, ເຂົ້າຮ່ວມມີກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ອົງການອ້ອມຂ້າງເມືອງ, ເລຂາຄະນະພັກຕາແສງ, ເລຂາພັກບ້ານເທດສະບານ, ກໍຄືຄະນະຮັບຜິດຊອບຕິດຕາມ, ເກັບກຳສະພາບແນວຄິດຫາງສຽງສັງຄົມຂັ້ນເມືອງ, ພ້ອມດ້ວຍພະນັກງານລັດຖະກອນພາຍໃນຄະນະໂຄສະນາອົບຮົມເມືອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບຕີລາຄາຄືນ ກ່ຽວກັບການເຄື່ອນໄຫວຕິດຕາມເກັບກຳສະພາບແນວຄິດຫາງສຽງສັງຄົມປີ 2025 ແລະ ທິດທາງແຜນການເຄື່ອນໄຫວປີ 2026 ໂດຍສະຫາຍ ສົມພອນ ສອນມະນີ ຮອງເລຂາໜ່ວຍພັກ ຮອງຫົວໜ້າຄະນະໂຄສະນາອົບຮົມເມືອງ. ຈາກນັ້ນ ສະຫາຍ ສຸລິກາ ຄຸນແສງທິບ ກຳມະການພັກເມືອງ ຫົວໜ້າຄະນະໂຄສະນາອົບຮົມເມືອງ ກໍໄດ້ຂຶ້ນຜ່ານບັນດານິຕິກຳກ່ຽວກັບການເຄື່ອນໄຫວຕິດຕາມ ເກັບກຳສະພາບແນວຄິດຫາງສຽງສັງຄົມ ເຊັ່ນວ່າ ຄຳສັ່ງແນະນຳຂອງຄະນະປະຈຳພັກເມືອງ ວ່າດ້ວຍການເພີ່ມທະວີວຽກງານຕິດຕາມ ເກັບກຳສະພາບແນວຄິດຫາງສຽງສັງຄົມ, ແຈ້ງການແນະນຳກ່ຽວກັບການຈັດຕັ້ງປະຕິບັດຄຳສັ່ງແນະນຳຂອງອົງຄະນະພັກເມືອງ ເລກທີ 01/ອຄມ ວ່າດ້ວຍການເພີ່ມທະວີວຽກງານຕິດຕາມເກັບກຳສະພາບແນວຄິດຫາງສຽງສັງຄົມ, ມະຕິຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຕາໜ່າງເພື່ອນຮ່ວມງານຕິດຕາມເກັບກຳສະພາບແນວຄິດຫາງສຽງສັງຄົມ, ຂໍ້ກຳນົດວ່າດ້ວຍການຈັດຕັ້ງການເຄື່ອນໄຫວຂອງເພື່ອນຮ່ວມງານຕິດຕາມເກັບກຳສະພາບແນວຄິດຫາງສຽງສັງຄົມ. ພາຍຫຼັງສຳເລັດການເຜີຍແຜ່ບັນດານິຕິກຳຕ່າງໆແລ້ວ, ບັນດາສະຫາຍໃນຄະນະຮັບຜິດຊອບຕິດຕາມເກັບກຳສະພາບແນວຄິດຫາງສຽງສັງຄົມຂັ້ນເມືອງ ກໍຄືຜູ້ເຂົ້າຮ່ວມກອງປະຊຸມ ກໍໄດ້ມີການປະກອບຄຳຄິດຄຳເຫັນຕໍ່ບົດສະຫຼຸບ ຕີລາຄາການເຄື່ອນໄຫວຈັດຕັ້ງປະຕິບັດວຽກງານຫາງສຽງສັງຄົມປີ 2025 ແລະ ທິດທາງແຜນການປີ 2026 ແລະ ຕາມຄຳຖາມເຈາະຈິ້ມຂອງປະທານກອງປະຊຸມຢ່າງກົງໄປກົງມາ. ຈາກນັ້ນ, ໃນຕອນທ້າຍຂອງກອງປະຊຸມ, ສະຫາຍນາງ ໄລວອນ ຈັນທະລາ ຮອງເລຂາພັກເມືອງ, ປະທານກອງປະຊຸມ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ ໂດຍຮຽກຮ້ອງໃຫ້ບັນດາສະຫາຍໃນຄະນະຮັບຜິດຊອບຕາໜ່າງເພື່ອນຮ່ວມງານຂັ້ນເມືອງ ໃຫ້ເພີ່ມທະວີຄວາມເອົາໃຈໃສ່ຕໍ່ວຽກງານຕິດຕາມ ເກັບກຳສະພາບແນວຄິດຫາງສຽງສັງຄົມ, ເຄື່ອນໄຫວຕາມພາລະບົດບາດສິດ ແລະ ໜ້າທີ່ຢ່າງເຕັມສ່ວນ ເພື່ອແນໃສ່ໃນການປັບປຸງ ແລະ ແກ້ໄຂຫາງສຽງສັງຄົມໄປໃຫ້ຖືກທິດ, ມີຄວາມຮອບຄອບ, ມີແຜນການ, ມີຈຸດສຸມ ແລະ ມີຈຸດປະສົງລະດັບຄາດໝາຍທີ່ແນ່ນອນ ເພື່ອເຮັດໃຫ້ວຽກງານຕິດຕາມເກັບກຳສະພາບແນວຄິດຫາງສຽງສັງຄົມຢູ່ພາຍໃນເມືອງຫຼ້າ ເຄື່ອນໄຫວຢ່າງແຂງແຮງ, ມີປະສິດທິຜົນ ແລະ ເພີ່ມທະວີຄວາມຮັບຜິດຊອບຂອງຄະນະພັກແຕ່ລະຂັ້ນໃນການນຳພາຊີ້ນຳວຽກງານຫາງສຽງສັງຄົມໃນຕໍ່ໜ້າໃຫ້ມີປະສິດທິຜົນສູງຂຶ້ນກວ່າເກົ່າ. ທາງແຂວງເຊກອງໄດ້ຈັດພິທີປາຖະກະຖາວັນສ້າງຕັ້ງເຍົາວະຊົນທັນວາຄົບຮອບ 70 ປີ ແລະ ຮັບມະຫາຊົນກ້າວໜ້າເຂົ້າເປັນສະມາຊິກເຍົາວະຊົນທັນວາ. ໃນພິທີ ສະຫາຍ ແພນ ວັນທອງ ຈະເລີນເພັດ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ ໄດ້ເລົ່າຄືນມູນເຊື້ອແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກອງເຍົາວະຊົນທັນວາ ນັບແຕ່ຊຸມປີ 1930 ຂອງສະຕະວັດນີ້ເປັນຕົ້ນມາ, ຊາວໜຸ່ມຮຸ່ນທຳອິດຂອງລາວເຮົາ ໄດ້ດຳເນີນການຂົນຂວາຍມະຫາຊົນທາງລັບ ເປັນຜູ້ນຳຢູ່ໃນຂະບວນການຕໍ່ສູ້ປະຕິວັດຂອງທຸກຊັ້ນຄົນທີ່ຮັກຊາດ, ຕ້ານແອກປົກຄອງຂອງພວກລ່າເມືອງຂຶ້ນຝຣັ່ງ ແລະ ພວກຟາຊິດຍີ່ປຸ່ນ ໂດຍບໍ່ຢ້ານກົວຕໍ່ການບີບບັງຄັບ ແລະ ການປາບປາມອັນປ່າເຖື່ອນໃດໆຂອງສັດຕູ. ໃນເດືອນສິງຫາ 1945 ເມື່ອໂອກາດດີມາເຖິງ, ຊາວໜຸ່ມໄດ້ເປັນກຳລັງປະຈັນບານ ລຸກຮືຂຶ້ນພ້ອມກັບຂອງປວງຊົນທັງຊາດ, ຍຶດອຳນາດຈາກພວກຟາຊິດຍີ່ປຸ່ນ ແລະ ໄດ້ປະກາດປະເທດລາວເປັນເອກະລາດ ແລະ ພັກປະຊາຊົນລາວໄດ້ຕົກລົງປ່ຽນຊື່ຈາກກອງທະຫານນ້ອຍ 48 ມາເປັນກອງເຍົາວະຊົນ 12 ຕຸລາ ໃນວັນທີ 2 ທັນວາ 1955 ແລະ ມາເຖິງວັນທີ 25 ພຶດສະພາ 1960 ເພື່ອປັບປຸງການຈັດຕັ້ງ ໃສ່ຊື່ວ່າ ກອງເຍົາວະຊົນນຳໜ້າລາວຮັກຊາດ. ຮອດເດືອນເມສາ 1983 ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 1 ໄດ້ໄຂຂຶ້ນຢ່າງເປັນທາງການ. ກອງປະຊຸມຄັ້ງນີ້ໄດ້ຮັບຮອງເອົາວັນທີ 2 ທັນວາ 1955 ເປັນວັນສ້າງຕັ້ງກອງເຍົາວະຊົນຢ່າງເປັນທາງການ ແລະ ໄດ້ປ່ຽນຊື່ຈາກກອງເຍົາວະຊົນນຳໜ້າລາວຮັກຊາດ ມາເປັນກອງເຍົາວະຊົນ 2 ທັນວາ ແລະ ວັນທີ 23 ຫາວັນທີ 25 ມິຖຸນາ 2026 ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 5 ໄດ້ໄຂຂຶ້ນຢ່າງເປັນທາງການ. ກອງປະຊຸມຍັງໄດ້ຮັບຮອງເອົາກາໝາຍເຍົາວະຊົນຮູບແບບໃໝ່ ແລະ ປ່ຽນຊື່ການຈັດຕັ້ງກອງເຍົາວະຊົນຈາກກອງເຍົາວະຊົນ 2 ທັນວາ ມາເປັນກອງເຍົາວະຊົນທັນວາ ຈົນເຖິງປັດຈຸບັນ, ພ້ອມທັງເຮັດພາລະກິດສຶກສາອົບຮົມນ້ອງນ້ອຍຕາມຄຳສອນຫົກຮັກສາມຊັງ ແລະ ຂໍ້ແຂ່ງຂັນສາມດີສີ່ຮູ້ ຢູ່ບັນດາໂຮງຮຽນທັງພາກລັດ ແລະ ເອກະຊົນ ເພື່ອສ້າງໃຫ້ເຍົາວະຊົນ, ອະນຸຊົນ ເຕີບໃຫຍ່ຂະຫຍາຍຕົວຮອບດ້ານ ຕາມແນວທາງນະໂຍບາຍຂອງພັກລັດ, ແນໃສ່ການພັດທະນາເດັກໃຫ້ກາຍເປັນຊັບພະຍາກອນມະນຸດທີ່ມີຄຸນນະພາບ, ມີຄວາມຮັບຜິດຊອບສູງ, ມີຄວາມຮູ້, ຄວາມສາມາດ ເພື່ອເຮັດໜ້າທີ່ຜູ້ສືບທອດປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຈາກນັ້ນໃນພິທີຮັບເອົາມະຫາຊົນກ້າວໜ້າເຂົ້າເປັນເຍົາວະຊົນທັນວາຈຳນວນ 60 ກວ່ານ້ອງຕື່ມອີກ. ທ່ານຜູ້ຊົມ, ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຖືໂອກາດນີ້ລາໄປກ່ອນ. ສະບາຍດີ. ສະບາຍດີ.